ໃນວັນທີ 30 ເມສາ 2025 ໄດ້ມີການເປີດນຳໃຊ້ລະບົບຄຸ້ມຄອງວິສາຫະກິດລັດລົງທຶນ ໂດຍການເປັນປະທານຂອງທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ, ມີຄະນະປະຕິຮູບລັດວິສາຫະກິດຂັ້ນສູນກາງ, ຮອງປະທານສະຫະພັນນັກຮົບເກົ່າແຫ່ງຊາດລາວ ພ້ອມດ້ວຍຄະນະ ໃນນາມຜູ້ໃຫ້ທຶນສະໜັບສະໜູນໃນການພັດທະນາລະບົບ, ມີຫົວໜ້າ, ຮອງຫົວໜ້າຫ້ອງການ, ຫົວໜ້າກົມ, ຮອງຫົວໜ້າກົມ ຈາກພາຍໃນກະຊວງການເງິນ ແລະ ກະຊວງກ່ຽວຂ້ອງ ແລະ ບັນດາຜູ້ອຳນວຍການ, ຮອງຜູ້ອຳນວຍການ ຕາງໜ້າຈາກວິສາຫະກິດລັດລົງທຶນເຂົ້າຮ່ວມ. ໃນພິທີ ທ່ານ ໄພທູນ ທ່ຽງລະໄມ ຫົວໜ້າກົມຄຸ້ມຄອງວິສາຫະກິດລັດລົງທຶນ ແລະ ການປະກັນໄພ ກະຊວງການເງິນ ໄດ້ນຳສະເໜີທິດທາງ ແລະ ວິໄສທັດໃນການຄຸ້ມຄອງວິສາຫະກິດລັດລົງທຶນໃນໄລຍະໃໝ່ ຕາມແນວທາງການຫັນປ່ຽນວຽກງານການຄຸ້ມຄອງວິສາຫະກິດລັດລົງທຶນທີ່ລັດຖະບານວາງອອກ. ຫຼັງຈາກນັ້ນ ຕາງໜ້າຈາກສະຫະພັນນັກຮົບເກົ່າແຫ່ງຊາດລາວ ຜູ້ສະໜັບສະໜູນທຶນໃນການພັດທະນາລະບົບ ໄດ້ມີການກ່າວຄຳເຫັນ ແລະ ຄວາມເປັນມາໃນການສະໜອງທຶນໃຫ້ແກ່ກະຊວງການເງິນ ແລະ ໄດ້ມີການນຳສະເໜີກ່ຽວກັບລະບົບຄຸ້ມຄອງວິສາຫະກິດລັດລົງທຶນ ໂດຍບໍລິສັດ ລາຍລາວ ເລັບ ໂຊລູຊັນ ICT ຈຳກັດຜູ້ດຽວ ຜູ້ພັດທະນາລະບົບ. ພິທີດັ່ງກ່າວໄດ້ຮັບກຽດຈາກທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ ມີຄຳເຫັນຊີ້ນຳທີ່ມີຄວາມໝາຍ ແລະ ຄວາມສຳຄັນເປັນຢ່າງຍິ່ງຕໍ່ວຽກງານຄຸ້ມຄອງວິສາຫະກິດລັດລົງທຶນໃນໄລຍະໃໝ່ ແລະ ການເປີດນຳໃຊ້ລະບົບຄຸ້ມຄອງວິສາຫະກິດລັດລົງທຶນ ໂດຍໄດ້ເນັ້ນໃຫ້ກົມຄຸ້ມຄອງວິສາຫະກິດລັດລົງທຶນ ແລະ ການປະກັນໄພ ເອົາໃຈໃສ່ຄຸ້ມຄອງວິສາຫະກິດລັດລົງທຶນໃຫ້ມີປະສິດທິຜົນ ແລະ ບັນດາວິສາຫະກິດລັດລົງທຶນ ຮີບຮ້ອນປ້ອນຂໍ້ມູນເຂົ້າໃນລະບົບດັ່ງກ່າວ ເພື່ອຫັນການຄຸ້ມຄອງເປັນທັນສະໄໝ. ລະບົບຄຸ້ມຄອງວິສາຫະກິດລັດລົງທຶນ ແມ່ນກົມຄຸ້ມຄອງວິສາຫະກິດລັດລົງທຶນ ແລະ ການປະກັນໄພ ກະຊວງການເງິນ ໄດ້ເປັນເຈົ້າການໃນການອອກແບບຄວາມຕ້ອງການການນຳໃຊ້ໃນວຽກງານຄຸ້ມຄອງວິສາຫະກິດລັດລົງທຶນ ແລະ ບໍລິສັດ ລາຍລາວ ເລັບ ໂຊລູຊັນ ICT ຈຳກັດຜູ້ດຽວ ເປັນຜູ້ສ້າງ ແລະ ພັດທະນາລະບົບຂຶ້ນ ໂດຍມີສະຫະພັນນັກຮົບເກົ່າແຫ່ງຊາດລາວ ເປັນຜູ້ສະໜັບສະໜູນດ້ານທຶນໃນການພັດທະນາໃນຄັ້ງນີ້. ການພັດທະນາລະບົບຄຸ້ມຄອງວິສາຫະກິດລັດລົງທຶນ ເປັນການຫັນການຄຸ້ມຄອງວິສາຫະກິດລັດລົງທຶນໃຫ້ເປັນທັນສະໄໝ, ຮັບປະກັນໃນການຄຸ້ມຄອງຖານຂໍ້ມູນຢ່າງລວມສູນ, ມີຄວາມວ່ອງໄວ, ຊັດເຈນ, ສອດຄ່ອງກັບສະພາບຕົວຈິງ ແລະ ເປັນຂໍ້ມູນໃນການຈັດເກັບລາຍຮັບເຂົ້າງົບປະມານແຫ່ງລັດໃຫ້ທັນສະໄໝເທື່ອລະກ້າວ. ລະບົບຄຸ້ມຄອງວິສາຫະກິດລັດລົງທຶນແມ່ນຖືກອອກແບບເພື່ອນຳໃຊ້ຜ່ານເວັບໄຊ, ເຊິ່ງເປັນລະບົບອອນລາຍທີ່ບັນດາວິສາຫະກິດ ລວມທັງບຸກຄົນ, ນິຕິບຸກຄົນ ຈະໄດ້ເຂົ້າເຖິງຂໍ້ມູນຂ່າວສານ, ເຊິ່ງລະບົບມີທັງໝົດເຈັດໂມດູນໃນການເຮັດວຽກ. ລະບົບດັ່ງກ່າວຈະເຂົ້າມາຊ່ວຍເປັນເຄື່ອງມືໃນການຕິດຕາມ, ຄຸ້ມຄອງ, ກວດກາ ແລະ ປະເມີນຜົນໃນຂອບເຂດທົ່ວປະເທດ, ພ້ອມທັງຊ່ວຍໃນການປະສານສົມທົບ, ດັດສົມ, ອັດຊ່ອງວ່າງ ແລະ ແກ້ໄຂບັນຫາຕ່າງໆ ເປັນຕົ້ນ ການຄຸ້ມຄອງຖານຂໍ້ມູນ, ການປະເມີນຜົນການດຳເນີນທຸລະກິດ, ປະເມີນຜົນຄະນະສະພາບໍລິຫານ ແລະ ຄະນະອຳນວຍການວິສາຫະກິດລັດລົງທຶນ. ການເຜີຍແຜ່ຂໍ້ມູນຂ່າວສານຈະມີເວັບໄຊເພື່ອເປີດເຜີຍໃຫ້ສັງຄົມໄດ້ຮັບຊາບຂໍ້ມູນພື້ນຖານຂອງບັນດາວິສາຫະກິດລັດລົງທຶນທັງໝົດ, ສ້າງຄວາມໂປ່ງໃສ ແລະ ຄວາມເຊື່ອໝັ້ນຫຼາຍຂຶ້ນ, ພ້ອມທັງເຜີຍແຜ່ນິຕິກຳຄຸ້ມຄອງວິສາຫະກິດລັດລົງທຶນທັງໝົດ, ເປັນຊ່ອງທາງໃນການນຳສົ່ງເອກະສານລະຫວ່າງກະຊວງການເງິນ ແລະ ບັນດາວິສາຫະກິດລັດລົງທຶນ ເພື່ອຊ່ວຍຫຼຸດຜ່ອນຂັ້ນຕອນ, ເປັນການປະຢັດເວລາ ແລະ ງົບປະມານ.